ກະຖືວ່າທີມຊາດລາວເຮັດດີທີ່ສຸດກັນແລ້ວເນາະ ແຕ່ວ່າສຸດທ້າຍເຮົາກໍມາຖືກລົງໂທດໃນນາທີສຸດທ້າຍ ເຮັດໃຫ້ທາງດ້ານທີມຊາດຄີກິສຖານ ລຸ້ນອາຍຸເກີນ 17 ປີ ບຽດເອົາຊະນະທີມຊາດລາວໄປ 3 ປະຕູຕໍ່ 2. ຖືວ່າເກມນີ້ທີມລາວເຮົາມີໂອກາດຫຼາຍຄັ້ງ ມີໂອກາດຫຼາຍກວ່າ ແຕ່ວ່າເຮົາເຮັດບໍ່ໄດ້ຊື່ໆເນາະ ກໍເລີຍຕ້ອງເສຍໄປ. ບໍ່ເປັນຫຍັງ ລືມມັນໄປ ຍັງມີອີກໜຶ່ງນັດ ກໍຄືໄປວັດກັບທາງດ້ານທີມຊາດເຢເມນເນາະ ໃນນັດສຸດທ້າຍວັນທີ 30 ພະຈິກ 2025 ເພື່ອລຸ້ນເຂົ້າຮອບເນາະ ຕ້ອງຊະນະໄວ້ກ່ອນ. ດຽວໄປເບິ່ງໄຮໄລການແຂ່ງຂັນເນາະ ເຊິ່ງວ່າກ່ອນຈະໄປເບິ່ງໄຮໄລ ເຮົາໄປເບິ່ງສະພາບທີມຂອງລາວເຮົາກັນແດ່. ກໍຄືນັດນີ້ພວກເຮົາແມ່ນຂາດຕົວຫຼັກໄປຫຼາຍຄົນກໍໄດ້ລະ ເນື່ອງຈາກວ່ານັກກິລາມັນເປັນໄຂ້ຫຼາຍຄົນນະ ບໍ່ວ່າຈະເປັນທາງດ້ານເບີ 11 ກໍຄືທາງດ້ານພົມພະໄຕເນາະ ກໍເປັນໄຂ້ ແລ້ວກໍເບີ 4 ຫົວໜ້າທີມກອງຫຼັງ ກໍຄືທາງດ້ານປະລິນເດດນະ ກໍເປັນໄຂ້ອີກໜຶ່ງຄົນ ແລ້ວກໍອີກສອງກອງກາງ ກໍຄືທາງດ້ານເບີ 6 ເປັນທາງດ້ານບຸນປະເສີດນະ ແລ້ວກໍເບີ 8 ທັນຍາບຸດ ກໍເປັນໄຂ້ກັນເປັນສີ່ຫ້າຄົນໄປເລີຍເນາະ ເຮັດໃຫ້ທີມລາວເຮົາມັນຂາດຕົວຫຼັກໄປຫຼາຍເນາະ ເຮັດໃຫ້ສົ່ງຜົນຕໍ່ການຈັດທີມພໍສົມຄວນນະ. ແຕ່ຢ່າງໃດກໍຕາມ ການແຂ່ງຂັນໃນຕົວຈິງກໍຖືວ່າສາມາດສູ້ໄດ້ດີນະ ເຖິງວ່າໄລຍະຕົ້ນເກມແມ່ນລາວເຮົາພາດເນາະ ເສຍໄປສອງປະຕູລວດກັນເລີຍເນາະ ກໍຈາກຈັງຫວະນີ້ເນາະ. Әлбетте, сол тарапка мыкты пас, бул жерден Баир Мирланов! Эсеп сандары ачылууда, Лаос, Кыргызстан 1-0. Баир азыр гол киргизүүсүн улантат жана буга чейин ແລະກະຈັງຫວະນີ້ Алыскы бурчка көтөрүлгөн топ, дарбазачы ойноду жана сокку узатса, вот гол! Бул жерде экинчи гол! Павел Грищенко экинчи голду жаратты. Мына сага Кыргызстан курама. ຫຼັງຈາກນັ້ນເນາະ ທີມຊາດລາວມາໄດ້ປະຕູຕີສະເໝີສອງໜ່ວຍລວດກັນເລີຍເນາະ ຈາກການຍິງຂອງທາງດ້ານສິດທິລາດ ຈັນທະມາລີ ນາທີທີ 42 Сокку бар, бул жерде дарбаза мамысы биздин жардамга келди. Кандай тариздеги сокку орун алды? Кулуев, анын секириги дагы жардамга келе алмак эмес, эгерде мамы тийип калбаган болсо. Жер менен пас жана Лаос азыр эсеп сандарын кыскартты. Ошол эле чабуулдун жүрүшүндө Ситзилас Чангхамали голду жаратты. Эми беттеш кызыгандан кызып баштады, өңдөнөт. Буга чейин бизде кооптуу абал бар болчу жана ແລ້ວກະນາທີທີ 45 ບວກ 1 ເນາະ ເປັນທາງດ້ານໂອດິນ ສີພານິດ ຍິງປະຕູຕີສະເໝີໃຫ້ກັບທີມຊາດລາວ ໄລ່ມາເປັນ 2 ຕໍ່ 2 ກ່ອນຈົບການແຂ່ງຂັນໃນເຄິ່ງເວລາທຳອິດໄປ. Сифанит, 10-номурдагы Лаос оюнчусу эсеп сандарын теңеди. 2-2. Көтөрүп берилген топ. Жана азыр борбордук коргоочулар Грищенко менен Мустафа Абдураев. ສຳລັບເຄິ່ງເວລາທີສອງເນາະ ທີມຊາດລາວກໍອາໄສເກມຮັບທີ່ໜຽວແໜ້ນ ໂຕ້ກັບໄປ ໄດ້ໂອກາດຍິງກັນຫຼາຍຄັ້ງກັນເລີຍເນາະ ຫຼາຍຄົນກໍອາດຈະເຫັນເນາະ. ສ່ວນວ່າທາງດ້ານເຈົ້າພາບກໍພະຍາຍາມບົດກັນຢູ່ ແຕ່ກໍເຈາະກອງຫຼັງອັນແຂງແກ່ງຂອງທີມຊາດລາວບໍ່ໄດ້ເນາະ. ແຕ່ວ່າໃນນາທີບາບ ນາທີທີ 90 ບວກ 4 ເນາະ ເປັນນາທີສຸດທ້າຍ ເປັນເຈົ້າພາບມາໄດ້ປະຕູໄຊຈາກຈັງຫວະນີ້ເນາະ. ເຊິ່ງວ່າຈາກໄຊຊະນະດັ່ງກ່າວ ເຮັດໃຫ້ທາງດ້ານທີມຊາດລາວເຮົາມີ 9 ຄະແນນຄືເກົ່າເນາະ ຈາກສີ່ນັດ ຍັງເຫຼືອອີກໜຶ່ງນັດເນາະ. ສ່ວນວ່າເຢເມນມີ 12 ຄະແນນຈາກສີ່ນັດ ແລະກໍມີປະຕູໄດ້ເສຍເຖິງ 19 ໜ່ວຍນະ. ຢ່າງໃດກໍຕາມເນາະ ເພິ່ນຈະມີການແຂ່ງຂັນກັນເນາະ ມີການຕັດສິນເຂົ້າຮອບກັນ ກໍຄືທາງດ້ານທີມຊາດລາວກັບທີມຊາດເຢເມນນະ. ຍັງບໍ່ທັນຕົກຮອບເທື່ອເນາະ ທີມຊາດລາວເຮົາເນາະ ມີໂອກາດເຂົ້າຮອບຢູ່ເນາະ. ເຊິ່ງວ່າແອດກໍບໍ່ເວົ້າຫຍັງຫຼາຍ ດຽວໄປເບິ່ງໃນນັດສຸດທ້າຍກັນລະກັນ ບາງທີອາດຈະມີເຊີໄພຣສ໌ກໍເປັນໄດ້ເນາະ.